This video being from the True Life to expand and support on working for the person with disabilities in Lao PDR. ເອົາ ລາວເປັນຫຍັງນະ ຄືເອົາໄມ້ຂໍຕັງ? ໂອ້ ລາວເປັນຜູ້ພິການທາງສາຍຕາ. ຕາຍ ຕາບອດແນວນັ້ນກໍຊິມາຮຽນຫວາ? ຢູ່ບ້ານລ້າໆຊິບໍ່ດີກວ່າບໍ? Good morning. Sit down. Thank you, teacher. ສະບາຍດີເນາະ. ສະບາຍດີ. ໂດຍ ເປັນຈັ່ງໃດ ມາສະໝັກວຽກບໍ່ ຫຼືວ່າຈັ່ງໃດ? ໂດຍ ແມ່ນລະ. ນ້ອງຮຽນຈົບຢູ່ໃສ? ນ້ອງຮຽນຈົບຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ພາກພາສາອັງກິດ. ຈົບມະຫາວິທະຍາໄລນີ້ເນາະ. ໂດຍ. ອັນຢາກຖາມ ນ້ອງຮູ້ຈັກອົງກອນເຮົານີ້ໄດ້ຈັ່ງໃດເນາະ? ໄປຮູ້ມາແຕ່ໃສນຳໃຜ? ສຳລັບອົງກອນ ADDP ນີ້ ນ້ອງກະຮູ້ຈັກຜ່ານທາງເຟສບຸກ ແລ້ວກະບັນດາອາຈານຢູ່ມະຫາໄລເພິ່ນກະໄດ້ແນະນຳ ເພາະວ່າເປັນອົງກອນເຮັດວຽກກ່ຽວຂ້ອງກັບຄົນພິການຢູ່ແລ້ວຫັ້ນນະເນາະ. ເປັນຫຍັງນ້ອງຄືວ່າສົນໃຈ ຫຼືວ່າຢາກມາເຮັດວຽກຮ່ວມນຳອົງກອນຂອງພວກເຮົາ? ນ້ອງກະຄິດວ່າ ໜຶ່ງມາກະອົງກອນ ADDP ນີ້ກະເປັນອົງກອນໜຶ່ງທີ່ວ່າໃຫ້ໂອກາດຄົນພິການຫຼາກຫຼາຍປະເພດໄດ້ມີສ່ວນຮ່ວມໃນການເຮັດວຽກ ກະເລີຍຢາກລອງມາສະໝັກເບິ່ງ. ຂະໜາດນ້ອງຈົບພາສາອັງກິດແດ່ ແລ້ວກະນ້ອງກະຄິດວ່າໜ້າຈະເໝາະສົມຄວາມຮູ້ທີ່ນ້ອງໄດ້ຮຽນມາຫັ້ນເນາະ ກ່ຽວກັບການເຮັດວຽກຢູ່ທີ່ນີ້ຫັ້ນນະເນາະ. ອີກຢ່າງກະ ນ້ອງກະຄິດວ່າຄົນພິການປະເພດອື່ນໆກະສາມາດເຮັດວຽກຢູ່ນີ້ໄດ້ ແລ້ວຍັງເຫຼືອແຕ່ພິການທາງດ້ານສາຍຕາ ບໍ່ທັນໄດ້ມີໂອກາດຢູ່ນີ້. ນ້ອງກະຄິດວ່ານ້ອງຜູ້ໜຶ່ງທີ່ຈະມີຄວາມສາມາດເຮັດໄດ້ເນາະ ຖ້າວ່າມີໂອກາດຫັ້ນນະ. ເຈົ້າ ເນາະ ກະຖືວ່າເປັນທີ່ສົນໃຈຢູ່ເນາະ ເພາະວ່າທາງອົງກອນຂອງພວກເຮົາກະຍັງບໍ່ທັນເຄີຍ ຄືນ້ອງຮູ້ຫັ້ນແຫຼະ ມີແຕ່ພິການປະເພດອື່ນໆເນາະ ກະຍັງບໍ່ຮູ້ວ່າພິການທາງສາຍຕານີ້ເນາະ ຊິເຮັດຈັ່ງໃດ ຊິມີຄວາມສາມາດເຮັດແນວໃດແດ່ເນາະ. ອັນນີ້ກະເປັນທີ່ສົນໃຈເນາະ ກະມີແຕ່ທາງເຮົາຊິພະຍາຍາມເນາະ ພິຈາລະນາເບິ່ງອີກເທື່ອໜຶ່ງເນາະ ຊິປຶກສາກັບທາງຄະນະຢູ່ໃນອົງກອນອີກເທື່ອໜຶ່ງເນາະ ເປັນຈັ່ງໃດແລ້ວກະຈັ່ງຊິໄດ້ຄອນເຟີມກັບທາງນ້ອງອີກເທື່ອໜຶ່ງ. ຂອບໃຈຫຼາຍ. ເນາະ ຂອບໃຈຫຼາຍ ໆ. ສະບາຍດີ. ຂ້າພະເຈົ້າຊື່ ຄຳຕາ ແສງມະນີ ເຊິ່ງວ່າປັດຈຸບັນນີ້ເຮັດວຽກກັບອົງການຄົນພິການອາຊີເພື່ອການພັດທະນາ ຫຼືວ່າເປັນພາສາອັງກິດແມ່ນອົງການ ADDP. ຂ້າພະເຈົ້າມີໜ້າທີ່ຮັບຜິດຊອບ ຄືການພັດທະນາວຽກງານການສຶກສາຮຽນຮ່ວມສຳລັບຜູ້ທີ່ມີຄວາມພິການທາງດ້ານການເບິ່ງເຫັນ. ຄົນພິການຕາສາມາດເຮັດວຽກຮ່ວມກັບຄົນທີ່ບໍ່ພິການໄດ້ ເພາະໃນຍຸກປັດຈຸບັນໄດ້ມີເຄື່ອງເຕັກໂນໂລຢີເຂົ້າມາຊ່ວຍໃນການເຮັດວຽກ ເຊັ່ນວ່າ ຄອມພິວເຕີ, ໂທລະສັບ ທີ່ປະກອບໄປດ້ວຍໂປຣແກຣມສັງເຄາະສຽງ ເຊິ່ງຊ່ວຍໃຫ້ພວກເຮົາເຂົ້າຮອດເຂົ້າເຖິງຂໍ້ມູນຂ່າວສານຕ່າງໆໄດ້ ຄືກັບຄົນທີ່ບໍ່ພິການ. ແຕ່ວ່າກໍຍັງມີຂໍ້ຈຳກັດ ແລະ ຂໍ້ຫຍຸ້ງຍາກໃນການເຂົ້າຮອດເຂົ້າເຖິງຮູບພາບ, ກຣາຟິກ ແລະ ອື່ນໆ. ການຊ່ວຍເຫຼືອຂອງເພື່ອນຮ່ວມງານກໍເປັນສິ່ງທີ່ຈຳເປັນທີ່ຂາດບໍ່ໄດ້ໃນການເຮັດວຽກຮ່ວມກັນ. ໄອ້ຈິດ ໄດ້ວ່າງບໍ່? ໂອເຄ ວ່າງ. ອັນນີ້ແມ່ນເອກະສານຫຍັງວະ ຢູ່ໜ້າໂຕະນ້ອງນີ້ນະ? ລົບກວນອ່ານໃຫ້ນ້ອງຟັງແດ່. ໂອ້ ຄຳຕາ ແມ່ນໜັງສືເສີມນີ້. ໄປໃສ? ໄປຫ້ອງນ້ຳ. ໄປຫາເດີ. ເຈົ້າ. ສະບາຍດີ. ຂ້າພະເຈົ້າຊື່ ສີທົນ ລາຊະວົງເນາະ ເປັນພະນັກງານອົງການ ADDP ເປັນເພື່ອນຮ່ວມງານຂອງຄຳຕາ. ອົງການ ADDP ກໍເປັນອົງການໜຶ່ງທີ່ສົ່ງເສີມການມີວຽກເຮັດງານທຳໃຫ້ແກ່ຄົນພິການ, ເຊິ່ງຜ່ານມາກໍແມ່ນອົງການເຮົາໄດ້ມີຄົນພິການຫຼາຍປະເພດທີ່ມາເຮັດວຽກຮ່ວມກັນ, ມີທັງຄົນພິການທາງກາຍເນາະ ພິການແຂນຂາ ຫຼືວ່າພິການທາງສະຕິປັນຍາ ແລ້ວກໍມີທັງປາກກຶ່ງຫູໜວກ ເຊິ່ງອົງການໄດ້ສະໜັບສະໜູນ. ແລະ ຄຳຕາເນາະ ເປັນ ເອີ້ນວ່າຄົນພິການຕາຜູ້ທຳອິດທີ່ໄດ້ເຂົ້າມາເຮັດວຽກຮ່ວມກັນ ກະມີຄວາມດີໃຈເນາະ ທີ່ໄດ້ເຫັນການມີສ່ວນຮ່ວມຂອງຄົນພິການຕາ. ແລະ ອີກຢ່າງໜຶ່ງເນາະ ສຳລັບການເຮັດວຽກຮ່ວມກັນນີ້ກໍບໍ່ເຫັນວ່າມີຄວາມຫຍຸ້ງຍາກຫຍັງເນາະ ເພາະວ່າການຊ່ວຍເຫຼືອຕົວເອງ ການໄປການມາຕ່າງໆເນາະ ກໍຖືວ່າເພິ່ນສາມາດຊ່ວຍເຫຼືອຕົວເອງໄດ້ເນາະ. ພຽງແຕ່ວ່າຢູ່ໃນຫ້ອງການ ເຮົາກໍອາດຈະຈັດສັນອຸປະກອນເຮັດມ້ຽນໃຫ້ເປັນລະບຽບ ບໍ່ໃຫ້ເພິ່ນໄປມາຫຍຸ້ງຍາກເນາະ.